ເຂດນີ້ເປັນອີກເຂດໜຶ່ງທີ່ອາການໜັກ, ເຮັດໃຫ້ແອວງ່ຽງແລ້ວ, ການຍ່າງ, ການຊົງໂຕລຳບາກ, ຕ້ອງໄດ້ໃຊ້ໄມ້ຄ້ຳ, ການຂັບຖ່າຍກະລຳບາກ, ນັ່ງ, ຢືນ, ນອນ, ປວດໝົດທຸກຢ່າງ. ມາແຕ່ທາງໃດເຈົ້າ ຄືວ່າພິລຶກແທ້? ມາແຕ່ປາກຊັນ. ໂອ້ ຈົນໄດ້ຄ້ຳຂາມາເນາະ, ຍ່າງກະແອວງ່ຽງແລ້ວ. ແມ່ນລະ. ຊື່ຫຍັງເຈົ້າ? ສົມໝາຍ. ອາການເປັນຈັ່ງໃດໃນຕອນນີ້? ອາການກະເຈັບແອວນີ້ແຫຼະ, ປວດລົງມາຕາມຂາຈົນຮອດປາຍຕີນພຸ້ນນະ. ລົງຮອດປາຍຕີນ. ໜັກໆມານີ້ດົນປານໃດລະ? ເປັນເຈັບໜັກໆສຸດລະແມ່ນປະມານ 2 ອາທິດແຫຼະ. 2 ອາທິດເນາະ. ແຕ່ກ່ອນກະໄປໆມາໆຢູ່. ມາຊ່ວງໄລຍະ 2 ອາທິດມານີ້ລະ ຄືວ່າເຈັບປວດ, ຍ່າງກະບໍ່ຢາກໄດ້, ມີແຕ່ຊອມແຕ່ຊິລົ້ມ. ໂອ້ ພໍດີກວດເບິ່ງຟິມເອັກຊະເຣເພິ່ນແລ້ວເນາະ, ເພິ່ນມີບັນຫາຕັ້ງສາມຂໍ້ ຄືມີບັນຫາຢູ່ L3 ຫາ L4 ແລ້ວກະ L4 ຫາ L5 ແລະ L5 ຫາ S1 ຖືວ່າອາການຄ່ອນຂ້າງໜັກ. ຖາມເພິ່ນແລ້ວເນາະ, ແຕ່ກ່ອນນີ້ເພິ່ນຍົກຍໍໜັກ ຈັ່ງຄ່ອຍເປັນ ແລ້ວກະນັ່ງຫຼາຍແດ່. ເຮັດຫຍັງນັ່ງຫຼາຍເຈົ້າ? ນັ່ງຈະໄປຈັ່ງຊີ້ແຫຼະ, ໄປ ເພາະວ່າໄປເຮັດໄຮ່. ແຕ່ກ່ອນ 10 ປີ 5 ປີ 10 ປີທີ່ແລ້ວນັ່ງເຮັດວຽກວ່າ? ເຮັດນາ. ໂອ້ ໄປນາ ເຮັດໄຮ່ເຮັດນາ. ເຈົ້າ ໜັກເລີຍເນາະ. ດຽວນີ້ນີ້ນັ່ງດົນພຽງໃດ? ນັ່ງດົນແລ້ວກະເຈັບແອວນີ້. ຢືນຍ່າງເດ້? ຢືນຍ່າງກະລຳບາກ, ຍ່າງກະມີແຕ່ຂ້ອຍຢາກລົ້ມໄປກະ ຍ່າງໄປໄກບໍ່ໄດ້ອີກເນາະ. ແມ່ນ ໄດ້ໃຊ້ໄມ້ຫັ້ນແຫຼະ, ໄມ້ເທົາຊ່ວຍ. ນອນເດ້? ນອນກະປວດ, ພິກພຸ້ນພິກພີຢູ່, ໃຫ້ຫຼັບກະບໍ່ຄ່ອຍຫຼັບປານໃດ. ມີແຕ່ເຊືອບໄປໜ້ອຍໜຶ່ງແລ້ວກະຕື່ນລຸກຂຶ້ນມາຄືເກົ່າ. ໂອເຄເນາະ, ເຫັນຄືຈັ່ງຊັ້ນ, ບັດນີ້ເຮົາຊິທຳການຈັດກະດູກໃຫ້ເພິ່ນ. ຫຼັງຈາກຈັດແລ້ວ ອາການເພິ່ນຊິດີຂຶ້ນຄືຈັ່ງໃດ ລະມາຕິດຕາມກັນເຈົ້າ. ເຫັນນະ. ນັ້ນເລີຍເນາະ. ນ້ຳໜັກກໍຢ່າໃຫ້ຫຼາຍຫຼາຍເດີ. ເປັນຈັ່ງໃດເຈົ້າ ຫຼັງຈາກຈັດກະດູກໄປແລ້ວ? ຄືວ່າມີແຮງໄຄແດ່ໜ້ອຍໜຶ່ງ. ໄຄແດ່ຂຶ້ນ ເລີ່ມໄຄຂຶ້ນແລ້ວເນາະ. ເພາະວ່າຂອງເພິ່ນນີ້ອາການຄ່ອນຂ້າງໜັກເນາະ. ມາມື້ນີ້ນີ້ຈັດກະດູກໃຫ້ແລ້ວ ມັນຊິເລີ່ມດີຂຶ້ນໄປຕາມລຳດັບເນາະ. ອີກ 3 ມື້ຈະຊິດີຂຶ້ນຫຼາຍກວ່ານີ້ເນາະ. ອັນທີ່ປວດແລ້ວກະມັນລ່ອຍນີ້ກະຊິເລີ່ມຄ່ອຍໆໄຄໆຂຶ້ນ. 2 ອາທິດເພິ່ນຊິໄດ້ມາໃໝ່ອີກຄັ້ງໜຶ່ງເນາະ. ເປັນໃດເຈົ້າ ລະເປັນໃດ ດີໃຈບໍ່ໄດ້ມາຈັດຈັ່ງຊີ້? ດີໃຈ. ຄືຊິເຊົາເນາະ. ຄືຊິເຊົາ. ກະຊົງເມື່ອຍຫຼາຍເນາະ ມານີ້. ໂອ້ ຫຼາຍມື້ມານີ້ນອນບໍ່ຢາກໄດ້ບໍ່? ນອນບໍ່ຢາກຫຼັບເລີຍເນາະ. ນອນບໍ່ໄດ້ ມັນປວດ. ປວດແຮງເນາະ. ພິກໄປໃສກະພິກບໍ່ໄດ້. ນອນກໍໝົດຄືນໄດ້ດຳໜ້ອຍນີ້. ເຈົ້າ ນີ້ແຫຼະເນາະ ເພິ່ນນີ້ຄ່ອນຂ້າງເປັນໜັກ ເພາະວ່າເປັນຢູ່ສາມຂໍ້ເນາະ ຢູ່ L3 ຫາ L4 L4 ຫາ L5 ແລ້ວກະ L5 ຫາ S1 ຖືວ່າໜັກສົມຄວນເນາະ. ບາດນີ້ຫຼັງຈາກຈັດກະດູກໄປແລ້ວ ເພິ່ນຊິດີຂຶ້ນອີກປະມານ 3 ມື້ຂຶ້ນໄປ ເພິ່ນຊິດີຂຶ້ນ ແລ້ວມາຕິດຕາມກັນອີກຄັ້ງໜຶ່ງ ເວລາເພິ່ນກັບມາໃໝ່ເນາະ ແລ້ວອາການເພິ່ນຊິດີຂຶ້ນຈັ່ງໃດ. ໃຜມີອາການແບບເພິ່ນ ຢາກຈັດກະດູກແບບນີ້ເນາະ ສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ.